ທັກທາຍສະບາຍດີທຸກຄົນ. ສຳລັບຄລິບນີ້ເຮົາຈະມາກວນຫົວ ໂດຍສະເພາະນ້ອງແອວເພິ່ນຢູ່ທີ່ເທົ່າໃດ ແປັບໜຶ່ງເດີທຸກຄົນ ແອວເພິ່ນຢູ່ທີ່ 37 ຖ່າຍຢູ່ທີ່ 47 ເດີທຸກຄົນເດີ. ບິດນ້ອງໂມກໍຈະເອົາລົງປະມານ 4 ນິ້ວພຸ້ນເດີທຸກຄົນ ເພາະວ່າແອວແບບໃຫຍ່ເນາະ 37 ແລ້ວກໍຕັ້ງຂາກໍເຄິ່ງນິ້ວປົກກະຕິເດີທຸກຄົນເດີ. ຫວັງວ່າຄລິບນີ້ເນາະ ຈະເປັນປະໂຫຍດໃຫ້ກັບຫຼາຍໆຄົນທີ່ວ່າຕິດຕາມໂມເນາະ ເພື່ອຈະຢາກໄດ້ຄວາມຮູ້ໄປປັບໃຊ້ໃນວຽກຂອງເຮົາເນາະທຸກຄົນ. ທາງຂ້າງເນາະ ເຮົາກໍລົງເຄິ່ງນິ້ວ ແອວກໍໂຄ້ງຫາກັນແບບນີ້ເລີຍ ແບບຕາມໃນວິດີໂອເລີຍເດີທຸກຄົນເດີ. ເພາະວ່າໂມເຄີຍເຮັດຄລິບໄວ້ກ່ອນໆໜ້ານັ້ນເນາະ ສຽງຄ່ອນຂ້າງຊິແບບວ່າເບົາຫັ້ນນະທຸກຄົນ ສຽງອ່ອນເນາະ. ແຕ່ຄລິບນີ້ໂມກໍໄດ້ໄປອັນນັ້ນໃໝ່ມາໃໝ່ເນາະ ລົງທຶນເດີທຸກຄົນ ຄວາມຮູ້ຄືການລົງທຶນ. ແລ້ວບັດນີ້ກໍມາທາງໃນເນາະ ທາງໃນຄືທາງໜ້າເດີທຸກຄົນເດີ ທາງໃນ ທາງໜ້າ ທາງໃນ ນັ້ນແຫຼະ ຄືກວ້າງແຮງຫຼາຍທຸກຄົນ ເພາະວ່າແອວເພິ່ນ 37 ເນາະ. ໂມກໍຈະລົງໝ່ອງອັນຂ້າງຫັ້ນທຸກຄົນ ໝ່ອງຂ້າງນະ ປະມານ 4 ນິ້ວ 4 ນິ້ວເຄິ່ງ ໂມລົງ 4 ນິ້ວເຄິ່ງ ໃຫ້ມັນຕົງກັບອັນເສັ້ນອັນທ້າຍຫັ້ນ ປະມານ 4 ນິ້ວເຄິ່ງ. ບັດນີ້ເຮົາກໍໂຄ້ງຫາກັນ ໂຄ້ງຫາກັນແບບນີ້ເລີຍ ກໍເອົາໄປປັບໃຊ້ເບິ່ງເດີທຸກຄົນ ເພື່ອວ່າ ຈາກທີ່ແບບວ່າເຮົາເຮັດງາມຢູ່ແລ້ວເນາະ ອາດຈະແບບວ່າງາມຂຶ້ນກວ່າເກົ່າ ກໍເບິ່ງແລ້ວກໍເອົາໄປປັບໃຊ້ລອງເບິ່ງເດີ. ຄວາມຮູ້ບໍ່ມີຫຍັງຕາຍໂຕທຸກຄົນ ມີແຕ່ປັບໃຊ້ໃນແບບຂອງເຮົາເອງເນາະ. ຫຼັງຈາກນັ້ນ ເຮົາກໍຈະໄປເຂົ້າຫົວທີນີ້ທຸກຄົນ ເຮົາກໍຈະໄປເຂົ້າຫົວເນາະ ແບບນີ້ເລີຍ ເຮົາກໍຈະໄປເຂົ້າຫົວມັນ. ຫຼັງຈາກທີ່ເຮົາເຂົ້າຫົວມາແລ້ວທຸກຄົນ ໜ້າຕາກໍຈະປະມານນີ້ເນາະ. ເຫັນບໍ່ ເຫັນຄວາມແຕກຕ່າງບໍ່ທຸກຄົນ? ຫົວທີ່ແບບວ່າເຮົາກວນໄດ້ແບບນີ້ເນາະ ມັນກໍຈະໂຄ້ງໄປຕາມອັນນັ້ນເຮົາ ເບິ່ງເດີທຸກຄົນ ໂຄ້ງແບບນີ້ເລີຍ. ເຫັນບໍ່ທຸກຄົນ? ໂຄ້ງງາມໆແບບນີ້ເລີຍ. ແຕ່ເຮົາແນມເບິ່ງເຮົາກໍຮູ້ວ່າເຮົາອັນນັ້ນໄດ້ ກວນຫົວໄດ້ເນາະ ແລ້ວກໍເຂົ້າຫົວໄດ້ທຸກຄົນ. ດຽວໄວ້ຄລິບໜ້າເນາະ ໂມຈະມາເຂົ້າຫົວໃຫ້ເບິ່ງແບບຄົບເລີຍ. ຫວັງວ່າຄລິບນີ້ຈະເປັນປະໂຫຍດສຳລັບທຸກຄົນເນາະ.